ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ ມາມື້ນີ້ມາໃນນາມນັກປະເມີນ. ຂ້າພະເຈົ້າຈະມາແລກປ່ຽນຫົກຈຸດປະສົງຂອງການປະເມີນມູນຄ່າຊັບສິນ. ຈະມີລາຍລະອຽດແນວໃດນັ້ນ ໄປຟັງນຳກັນເລີຍ. ຈຸດປະສົງທີໜຶ່ງຂອງການປະເມີນມູນຄ່າຊັບສິນ ກະແມ່ນການປະເມີນເພື່ອການຊື້ການຂາຍອະສັງຫາ. ແນ່ນອນຢູ່ແລ້ວ, ຜູ້ຊື້ກໍຢາກໄດ້ລາຄາຖືກ, ຜູ້ຂາຍກໍຢາກໄດ້ລາຄາແພງ. ສະນັ້ນ, ໜຶ່ງໃນບົດບາດຂອງການປະເມີນ ກະແມ່ນວ່າມາປະເມີນເພື່ອໃຫ້ມັນ ຫຼັກຊັບນັ້ນໆສະທ້ອນເຖິງມູນຄ່າຕະຫຼາດຕົວຈິງເນາະ. ເຫດຜົນທີສອງຂອງການປະເມີນແມ່ນເພື່ອການທົດແທນຄືນ. ຈຸດປະສົງຂອງການປະເມີນທີສາມ ແມ່ນປະເມີນເພື່ອການຄ້ຳປະກັນ ເພື່ອການກູ້ຢືມເນາະ, ໂດຍສະເພາະແມ່ນສະຖາບັນການເງິນ, ທະນາຄານທຸລະກິດ. ໂຕນີ້ນີ້ແນ່ນອນຢູ່ແລ້ວເນາະ, ເມື່ອນັກທຸລະກິດຢາກກູ້ເງິນ ກໍຕ້ອງໄດ້ມີຫຼັກຊັບເຂົ້າໄປຄ້ຳປະກັນກັບທາງທະນາຄານເນາະ. ທາງທະນາຄານເພິ່ນກໍຈະໃຫ້ໜ່ວຍງານປະເມີນທີ່ເປັນກາງ ທີ່ມີການຮັບຮອງຈາກທະນາຄານກາງເນາະ ກໍຄື ສຄຄຊ ຫັ້ນ ເຂົ້າໄປປະເມີນຮັບໃຊ້ໃຫ້ກັບບັນດາທະນາຄານທຸລະກິດຕ່າງໆ. ເຫດຜົນທີສີ່ຂອງການປະເມີນກໍຄືການຕັ້ງລາຄາເຊົ່າຕ່າງໆເນາະ. ແນ່ນອນຢູ່ແລ້ວວ່າເວລາເຮົາປຸກອາພາດເມັນ ປຸກເຮືອນຂຶ້ນມາແລ້ວ ເຮົາຢາກຮູ້ວ່າລາຄາ ມູນຄ່າຂອງເຮືອນ ຂອງຄ່າເຊົ່າຂອງເຮືອນຂອງເຮົານີ້ ມັນຊິເປັນມູນຄ່າເທົ່າໃດຕໍ່ເດືອນ ກໍແມ່ນວ່າໃຫ້ບໍລິສັດປະເມີນເຂົ້າໄປປະເມີນ. ຈຸດປະສົງຂອງການປະເມີນອັນທີຫ້າ ກໍແມ່ນວ່າການປະເມີນເພື່ອປະກັນໄພ. ເຫດຜົນອັນທີຫົກຂອງການປະເມີນມູນຄ່າຊັບສິນ ກໍແມ່ນວ່າປະເມີນເພື່ອການຮ່ວມມື ກໍແມ່ນຫົກເຫດຜົນທີ່ຂ້າພະເຈົ້າຂໍມາແລກປ່ຽນກັບບັນດາທ່ານໃນການນຳໃຊ້ບໍລິສັດປະເມີນ. ຖ້າຫາກທ່ານມີຫຼັກຊັບຢາກໃຫ້ພວກເຮົາໄປປະເມີນໃຫ້ ກໍຢ່າລືມເອີ້ນຫາບໍລິສັດລາວວາລູເດີ. ສຳລັບມື້ນີ້ຂໍມາແລກປ່ຽນສ່ຳນີ້ກ່ອນ, ດຽວພົບກັນໃນຄລິບຕໍ່ໄປ. ສະບາຍດີ. ທ່ຽງທຳ ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.